ຂໍຖາມທ່ານແດ່, ຖ້າມີງົບ 40,000 ປາຍກວ່າໂດລາຕົ້ນໆ, ທ່ານຈະເລືອກ SUV ຄັນໃດ? ແຕ່ກ່ອນອື່ນມາເບິ່ງ Fortuner 2017 ຄັນນີ້ກ່ອນ. ເບິ່ງຮູບຊົງກ່ອນເດີ, ເບິ່ງປີ 2017 ແລ້ວ, ແຕ່ຮູບຊົງຍັງເບິ່ງດີຢູ່ເດີ. ເປັນ SUV ທີ່ໄດ້ທັງຄວາມໃຫຍ່ ແລະ ຄວາມອະເນກປະສົງ. ຄັນນີ້ສູນລາວ, ຊາຍເດີມ, ເອກະສານຄົບຖືກຕ້ອງຕາມກົດໝາຍ. Yes! ມາ ເຂົ້າໄປເບິ່ງພາຍໃນນຳກັນ. ພາຍໃນເບິ່ງແລ້ວກວ້າງຂວາງ ແລະ ຈຸດທີ່ມັກກໍຄືເປັນເບາະໄຟຟ້າ, ປັບໄດ້ສະດວກສະບາຍ, ເກຍໂອໂຕ້, ຂັບງ່າຍ, ເໝາະກັບການໃຊ້ຊີວິດປະຈຳວັນ. ອີກຢ່າງທີ່ໃຊ້ງານສະດວກກໍຄືກ້ອງຖອຍ, ເວລາຈອດ ຫຼື ຖອຍລົດ ຊ່ວຍໃຫ້ເບິ່ງດ້ານຫຼັງໄດ້ງ່າຍຂຶ້ນ. ເບິ່ງແລ້ວ ໃຜທີ່ມັກ SUV ຄັນໃຫຍ່ໆ ໜ້າຈະມັກຄັນນີ້ເຊັ່ນກັນ. ມາເຖິງຈຸດທີ່ຫຼາຍຄົນຢາກຮູ້, ລາຄາລົດຄັນນີ້ພຽງ 42,700 ໂດລາ. ລູກຄ້າສາມາດຈ່າຍເງິນສົດ ຫຼືວ່າເງິນຜ່ອນກໍໄດ້, ຈ່າຍກ່ອນ 35 ຫາ 50%, ຜ່ອນຍາວສູງສຸດ 5 ປີ. ໃຜຢາກຮູ້ວ່າຕົກເດືອນລະເທົ່າໃດ, ຄອມເມັນມາວ່າຜ່ອນໄວ້ເລີຍ. ແລ້ວສຳລັບເຈົ້າເດ Fortuner 2017 ຄັນນີ້ ໃຫ້ຈັກຄະແນນ 1 ຫາ 10? ຄອມເມັນບອກກັນແດ່ເດີ. ໃຜຢາກເຫັນລາຍລະອຽດຄັນນີ້ເພີ່ມ ບອກໄວ້ເລີຍ. ຫຼືວ່າລູກຄ້າທ່ານໃດສົນໃຈ ສາມາດຕິດຕໍ່ນັດເຂົ້າມາເບິ່ງລົດຕົວຈິງໄດ້, ລົດຢູ່ນະຄອນຫຼວງວຽງຈັນເດີ, ຕາມເບີທີ່ຂຶ້ນຢູ່ໜ້າຈໍໄດ້ເລີຍ. ເມຄາໂອໂຕ້, ລົດດີລາຄາຖືກ.